ແຈ້ງຂ່າວມໍລະນະກຳ. ຄອບຄົວນາງໝ້າຍ ນາງບົວພັນ ວັນໄຊ ພ້ອມດ້ວຍຍາດຕິພີ່ນ້ອງ, ພ້ອມດ້ວຍການຈັດຕັ້ງກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ, ສະຫະພັນນັກຮົບເກົ່າບ້ານຫ້ວຍຫົງ ຊາບທົ່ວເຖິງກັນວ່າ ທ່ານພັນໂທ ສະຫຼອງ ວັນໄຊ ພະນັກງານບຳນານ, ອະດີດຫົວໜ້າພະແນກຂົນຂວາຍ ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ, ຜູ້ເປັນຜົວ ເປັນພໍ່ຂອງພວກຂ້າພະເຈົ້າ ໄດ້ເຖິງແກ່ມໍລະນະກຳແລ້ວ ດ້ວຍພະຍາດຂອງຜູ້ກ່ຽວເອງ ໃນວັນພະຫັດ ກົງກັບວັນທີ 4 ທັນວາ ປີ 2025 ລວມອາຍຸໄດ້ 67 ປີ. ປັດຈຸບັນສົບຂອງຜູ້ກ່ຽວໄດ້ຖືກບຳເພັນກຸສົນທີ່ສະໂມສອນກາງແຈ້ງ ກະຊວງປ້ອງກັນປະເທດ. ວັນຊາປະນະກິດສົບຈະໄດ້ຈັດຂຶ້ນໃນວັນເສົາ ວັນທີ 6 ທັນວາ 2025 ເວລາ 13 ໂມງ 00 ນາທີ ທີ່ວັດໂພນຕ້ອງ ຈອມມະນີ. ວັນອາທິດ ວັນທີ 7 ເປັນມື້ຫ້າງຫາກະກຽມ. ວັນຈັນ ວັນທີ 8 ເປັນມື້ໃສ່ບາດ ຖວາຍເຄື່ອງສັງຄະທານແດ່ພະສົງເຈັດອົງ ຢູ່ບ້ານຫ້ວຍຫົງ ໜ່ວຍ 92 ເມືອງຈັນທະບູລີ.